ມອບເສື້ອອາຈານ ຍັງເສື້ອນະຄັບ ເສື້ອຊຸບເປີໄວເຊີ ຍັງເສື້ອຊຸບເປີໄວເຊີ ເຊີນຄັບ ຍ່າງໄວນິດໜຶ່ງນະຄັບພີ່ນ້ອງຄັບ ຍ່າງໄວນິດໜຶ່ງຄັບ ເຮົາຍັງມີລາງວັນອີກຫຼາຍທີ່ເຮົາຊິໄດ້ຈັບ ນະຄັບ ດຽວຈັ່ງໄປຖ່າຍກັນກໍໄດ້ນະຄັບ ດຽວຈັ່ງໄປຖ່າຍກັນອີກ ຕໍ່ໄປເປັນການມອບເສື້ອສູດຊຸບເປີໄວເຊີ ຕໍ່ໄປໃຫ້ຊິມອບເສື້ອສູດຊຸບເປີໄວເຊີ ໃສລະ ອາຈານໄປໃສລະ ອາຈານ ອາຈານແຕນໄປໃສລະ ອາຈານເຊີນເດີ ມາ ດຽວຊ່ວງນີ້ນະຄັບ ເຊີນທັງທ່ານຮອງ ທະນະພອນ ວົງກຳໄລ ອີກເທື່ອໜຶ່ງຄັບ ມອບເສື້ອຊຸບເປີໄວເຊີຄັບ ໃຫ້ອາຈານບີ ອາຈານບີຖອຍເຂົ້າໄປອີກ ຖອຍກັບເຂົ້າໄປ ເປີດໂລດ ເຊີນນັ້ນເລີຍຄັບ ຕໍ່ໄປເປັນການມອບເສື້ອຊຸບເປີໄວເຊີເນາະ ທ່ານໃດ ທ່ານເພັດມີໄຊ ຄູນຊັບເນາະ ທ່ານບຸນມີ ຫຼວງຫວັງ ທ່ານບຸນມີ ຫຼວງຫວັງຄັບ ບຸນມີ ຫຼວງຫວັງ ມາເຖາະ ບຸນມີ ຫຼວງຫວັງ ຈັ່ງຄ່ອຍຍົກກໍໄດ້ຈອກ ດຽວມາເອົາຂອງຊະກ່ອນ ມາເອົາເສື້ອຊະກ່ອນ ຍົກກ່ອນ ເຮົາຢ້ານບໍ່ໄດ້ຍົກ ຍົກຈໍດອກ ທ່ານຕໍ່ໄປເນາະ ທ່ານຕໍ່ໄປ ທ່ານນີຈັນ ແກ້ວມະນີເນາະ ເພັດນີຈັນ ໂຊກໄຊ ເພັດນີຈັນ ໂຊກໄຊຄັບ ເພັດນີຈັນ ໂຊກໄຊ ດຽວເຮົາຢືນຖ້າຄັບໜຶ່ງ ຢ່າຟ້າວເຂົ້າໄປຄັບ ພໍ່ໃຫຍ່ບຸນມີ ຫຼວງຫວັງ ໃຈຮົ່ມໆ ໃຈຮົ່ມໆ ທ່ານຕໍ່ໄປເນາະ ເປັນຄູ່ຮັກຂອງເພິ່ນເນາະ ເປັນເພັດນີຈັນ ໂຊກໄຊເນາະ ທ່ານໜູຈັນ ແກ້ວມະນີ ທ່ານນີຈັນຄັບ ເອົາທ່ານໜູຈັນບາດນີ້ ທ່ານຕໍ່ໄປເນາະ ທ່ານກອງແກ້ວເນາະ ເພັດແກ້ວ ຈະເລີນຊັບ ເພັດແກ້ວ ຈະເລີນຊັບຄັບ ເພັດແກ້ວ ຈະເລີນຊັບ ຕໍ່ໄປແມ່ນເພັດແສງສະຫວ່າງວົງ ທີມງານ ເພັດແສງສະຫວ່າງວົງ ວົງປະເສີດ ແກ້ວຄູນເມືອງ ເຈົ້າຂອງບໍລິສັດແສງສະຫວ່າງຕາຄ້າງຄາວເລີຍ ມາຄັບ ສົມມຸດ ສົມມຸດ ຍ່າງໄວນິດໜຶ່ງຄັບ ຍ່າງໄວນິດໜຶ່ງ ຕໍ່ໄປອີກທ່ານ ເພັດແກ້ວ ຈະເລີນຊັບ ອີກໜຶ່ງທ່ານເນາະ ເພັດແກ້ວ ຈະເລີນຊັບຄັບ ເພັດແກ້ວ ຈະເລີນຊັບ ເຮົາມີສີ່ໂຕເນາະ ທີມງານຂອງເພິ່ນ ອອກມາທັງສີ່ຄົນເລີຍນະຄັບ ມີໃຜແດ່ ມາຕັ້ງແຕ່ສອງທ່ານອາຈານ ມາສອງທ່ານບໍ່ ເຈົ້າ ກໍມອບເລີຍຄັບ ໃຫ້ເພິ່ນເອົາໄປມອບກັນເອງອີກ ໃຫ້ເພິ່ນເອົາໄປມອບກັນເອງ ນີ້ກໍແມ່ນເນາະ ມອບເພິ່ນເທື່ອດຽວເລີຍຄັບ ອີກຕົວໜຶ່ງທ່ານເພັດແສງສະຫວ່າງວົງເນາະ ຂອບຄຸນທີມງານເພິ່ນ ຈ້າ ແມ່ນລະ ແມ່ນລະ ນີ້ຄືເສື້ອສູດຊຸບເປີໄວເຊີເຮົາ ເສື້ອຕົວນີ້ແມ່ນເສື້ອທີ່ວ່າເຮົາໃສ່ນຸ່ງລົງພື້ນທີ່ເນາະ ຮ່ວມກັບພາກລັດເຮົາເນາະ ເພາະວ່າເຮົາຈະໄປທາງໃດ ເຮົາຈະໃສ່ສູດຕົວນີ້ເປັນຫຼັກເນາະ.